ທັກທາຍສະບາຍດີທຸກຄົນ. ສະບາຍດີເອື້ອຍ. ກ້ອງເຂົ້າໃກ້ໆເອື້ອຍກ່ອນ. ຂໍໃຫ້ຢູ່ດີມີແຮງເດີ ເພິ່ນມາລ້ຽງອັນຍາຄູ ເພິ່ນມາໃນວັດເນາະ. ໂດຍ ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ເງິນໄຫຼນອງທອງໄຫຼເຂົ້າ ປາສະຈາກໂລກໄພໄຂ້ເຈັບເດີ. ເງິນຄຳກໍໃຫ້ໄຫຼມາເທມາ ຄືສິ່ງສັກສິດ ເພິ່ນມາລ້ຽງບ້ານເຮົາກໍສາທຸ ບຸນຄ້ຳນ້ຳຊູເດີ. ສາທຸ ມາເປັນພະເພນ ແຕ່ງ ມື້ນີ້ເອື້ອຍນ້ຳທິບ ແລະ ອ້າຍລູທາງ USA ເນາະ ເພິ່ນຕັ້ງໂຮງທານເຂົ້າປຽກ ເຂົ້າປຽກ 18 ໂລ ເຂົ້າປຽກ 18 ໂລ ລູກຊີ້ນຈ້າ ລູກຊີ້ນ 7 ໂລ ຊີ້ນໝູ 2 ໂລ. ໂອ້ ປາດຸກ 4 ໂລ ລູກຊີ້ນ 7 ໂລ ແລ້ວກະເນື້ອໝູ 2 ກະດູກໝູ 4 ໂລເນາະເອື້ອຍ. ໂດຍ ຕັ້ງໂຮງທານມື້ນີ້ກໍແມ່ນອີ່ຫຍັງເກາະ ຮັບຕ້ອນອັນ ຍາຄູເພິ່ນມາຢູ່ໃໝ່. ໂອ້ ຍາຄູ. ໂດຍ ຮັບຕ້ອນຍາຄູເພິ່ນມາຢູ່ໃໝ່ເນາະ ຢູ່ວັດໜອງແຕ້ນີ້ ມີຍາຄູອົງໃໝ່ມາຢູ່ ເພາະວ່າຫຼັງຈາກທີ່ອັນຍາປູ່ໂຮມເພິ່ນມໍລະນະພາບໄປແລ້ວ ແລ້ວກະບໍ່ມີຜູ້ຢູ່ວັດຢູ່ວາ ບໍ່ມີເຈົ້າເນາະ ແລ້ວພໍດີໄດ້ຍາຄູມາໃໝ່ ເອື້ອຍເພິ່ນກໍເລີຍ ອັນນ່າ ໄດ້ໂອກາດອັນເປີດໂຮງທານຮັບຍາຄູໃໝ່ເລີຍ. ສາທຸແຫຼະ ໜ້າຕາ ໜ້າຕາກໍເປຍ ບໍ່ທັນໄດ້ປຸງເດ້ນີ້ພີ່ນ້ອງ ບໍ່ທັນໄດ້ໃສ່ໝາກພິກ ຢ້ານອັນ ຄັນເດເອົາລົງມາຢູ່. ໂດຍ ຢ້ານວ່າຜູ້ໃດບໍ່ອັນມັກເຜັດມັກຫຍັງກະ ຜູ້ໃດມັກເຜັດລະໃສ່ເອົາເອງເນາະ. ແມ່ນ ຜູ້ໃດບໍ່ມັກເຜັດ ມັກແບບນີ້ກໍກິນແບບນີ້ເລີຍ. ອັນນີ້ເປັນພະເພນແຕ່ງເພິ່ນ ງາມ ຜັກກໍງາມ ແຕ່ຜັກປອດສານພິດ ສວນເຈົ້າເອງບໍ່ນີ້? ໂອ້ ອັນນີ້ພາເພນຂອງອັນແມ່ໃຈເນາະ ເພິ່ນກຽມມາລົງເພນມື້ນີ້ ຖືວ່າຕັ້ງໂຮງທານມື້ນີ້ກະເອື້ອຍເພິ່ນຕັ້ງໃສ່ຕອນເພນເນາະ ຫຼັງຈາກທີ່ຄູບາເພິ່ນຖວາຍສັນ ເພິ່ນສັນເພນແລ້ວເນາະ ກະແມ່ນແຈກຊາວບ້ານຕໍ່ ເພາະວ່າອັນຕອນເລີ່ມພັກຕອນເພນນີ້ ທັງນັກຮຽນ ທັງອັນພໍ່ແມ່ປະຊາຊົນ ເຂົາເຈົ້າກະຊິໄດ້ລົງມາກິນຮ່ວມກັນເນາະ. ໂດຍ ພາເຂົ້າເອື້ອຍ ເຂົາເຈົ້າເອີ້ນແລ້ວ ໄດ້ເວລາແລ້ວ. ຍ່າງໄປນະເບີນ ອັນນີ້ ຕອນນີ້ກະໄດ້ເວລາຖວາຍພາເຂົ້າເພນແລ້ວເນາະພີ່ນ້ອງ. ມານະແມ່ ອວຍໜ້າມານະແມ່. ນາງຫຍັງເກາະຊື່ເພິ່ນນະ? ແຕນ ນາງແຕນ. ມື້ນີ້ນາງແຕນເພິ່ນກະລົງມາເພນເນາະ. ໂດຍ ເວົ້າແຫຼະ ສະບາຍດີແມ່ທິບກັບພໍ່ລູເອີຍ. ສະບາຍດີພໍ່ ແມ່ທິບພໍ່ລູຊະ. ອາຍເດ້ ເພິ່ນບໍ່ໄດ້ອັນນັ້ນ ເພິ່ນອາຍ. ເອົ້າ ຂອບໃຈ. ມືຄືສັ່ນແທ້ວະ. ສາທຸ ສາທຸ ເອື້ອຍລອງເນາະ. ເອື້ອຍພອນ ເອື້ອຍພອນ ສະບາຍດີເດີ ທາງນັ້ນເດີ ສະບາຍດີເບິດສຸຄົນ. ແມ່ນໃຜນໍ ຄືແວ່ນຕາດຳ ຄືສີຫຼົງໆ ຄືຜູ້ໄຄກວ່າເກົ່າ ຮະ? ເວົ້າຫຍອກ. ນີ້ຄົນນ້ອຍ ປີ 1 ກັບ 5 ເດືອນ ຢາກກິນນົມແລ້ວວ່າຊັ້ນ. ກິນນົມກໍບໍ່ຕຸ້ຍບໍ່ພີບໍ່ລອຍ. ລູກໃຜເກາະ? ລູກອີເຕ້ຍ. ເຕ້ຍໃສອີກ? ເຕ້ຍຂ້ອຍນີ້ ຫຼານຂ້ອຍນີ້ ລູກອີແຫຼ້. ແມ່ມັນກໍໄປ ຫຼານຂອງເອື້ອຍແຫຼ້ ເອື້ອຍແຫຼ້ນະລູກເຈົ້າ. ເອີ ເອື້ອຍແຫຼ້ເປັນລູກຂ້ອຍ. ແລ້ວບັດນີ້ນາງເຕ້ຍນະເປັນລູກຂອງອັນເອື້ອຍແຫຼ້. ຜູ້ນີ້ນະເປັນລູກຂອງນາງເຕ້ຍ ຜູ້ນີ້ນະເປັນເຫຼັນ. ເປັນເຫຼັນ. ຕາຍແລ້ວ. ຄິງ ຄິງ ປິ່ນມາຫາແມ່ໜ້າຂາວ ກ້ອງຄືສີມືດໆແທ້ຄິງ. ອີ່ຫຼີເດ້ຄິງ ອວດຫານາງຄິງ ບັດໃຊ້ປີ້ງເລີຍ. ກ້ອງລຳອຽງ. ທາງອັນ ທາງແມ່ນ້ອງມອດເພິ່ນກໍລົງມາກຽມຊ່ວຍວຽກເນາະ. ອັນສາວນິນແດ່ ທີມງານອັນໂຮງທານຂອງອັນແມ່ໃຈ ແລ້ວກະເອື້ອຍນ້ຳທິບກັບອ້າຍລູຈາກ USA ເນາະ. ແມ່ຄົວຫຼັກກໍຄືຊິແມ່ນຜູ້ນີ້ແຫຼະ ຜູ້ສີໄຂ່ໆນີ້. ໂອ້ຍ ເວົ້າໃຫ້ເຮົາຫົວຫຼາຍເຖາະເອື້ອຍ. ບໍ່ ຕັ້ງມຸມນີ້ມັນມືດ ຕັ້ງມຸມມັນມືດ ມັນຕັ້ງເປັນນຳມຸມ ມັນຮັບແສງເດ້. ຕອນນີ້ກະອັນລູກຫຼານຍາດຕິພີ່ນ້ອງ ຄຸ້ມໜອງແຕ້ເຮົາ ກຽມລົງມາຖ້າກິນເຂົ້າປຽກ ເພາະວ່າອັນ ທາງອັນຍາຄູເພິ່ນບໍ່ທັນໄດ້ສັນເພນແລ້ວເນາະ. ໃຈເຢັນໆ ໃຈເຢັນໆ. ເຊີຍ ເຊີຍ ສະບາຍດີແມ່ເຊີຍ. ລູກງາມໆນະແມ່ ລູກນັ່ງງາມໆ. ສະບາຍດີ ສະບາຍດີ ວ່າຊີ້ ເວົ້ານະແມ່. ອ້າວ ຢາກອາຍ ແມ່ໃຫຍ່. ໂດຍ ຂອບໃຈ ຂອບໃຈ. ໄດ້ຍາຄູມາແຕ່ໃສເກາະ ມາຢູ່? ເມືອງບາຈຽງ. ມາແຕ່ເມືອງບາຈຽງ. ໃກ້ກັບອັນຜູ້ໃດກ່ອນ ແຈ້ງອ່ອນໂດດຂົວນີ້ນະ. ຮະ? ບ້ານເພິ່ນໃກ້ໆກັນ. ບ່ອນອັນ ເຂດແດນໜາວ ປາກຊ່ອງແດນໜາວ. ປາກຊ່ອງແດນໜາວ. ຢູ່ຫຼັກ 21. ບ້ານຂ້ອຍ ບ້ານເພິ່ນນະ ຫຼັກ 21. ມາແຕ່ບາຈຽງຈະເລີນສຸກ. ປາກເຊ ເມືອງປາກເຊເດ້ນີ້ເນາະ. ພີ່ນ້ອງ ປາກເຊໄປອີກໄດ໋ນະ. ພີ່ນ້ອງດຽວກັນກັບຍາຄູຈອຍບໍ່? ພີ່ນ້ອງດຽວກັນກັບຍາຄູຈອຍ. ໂອ້ ຍາຄູຈອຍຫາໃຫ້. ໂດຍ ໂດຍ. ເພິ່ນຊື່ແນວໃດເກາະ? ຊື່ເພິ່ນຊື່ ອັນນີ້ເພິ່ນຊື່ສອງສີ່ສາມຢ່າງນີ້ແຫຼະ. ໂອ້ ຊື່ຈັ່ງໃດເນາະ ເພິ່ນບອກຢູ່ນີ້ ເປັນຄົນລືມ. ໂດຍ ໂດຍ. ໄດ້ແລ້ວສອງທິດເພິ່ນວ່າຢູ່ນີ້. ໂອ້ຍ ໄດ້ແລ້ວ ມາຕັ້ງແຕ່ 11 ແຮມ 11 ມື້ ແຮມ 13 ແຮມ 13 ຄ່ຳ. ມື້ນີ້ເດ້? 15 ມື້ນີ້ກໍ 10 ຄ່ຳ. 10 ຄ່ຳ. ອອກໃໝ່ 10 ຄ່ຳກັບ 10 ປາຍ. ໂອ້ ໂອ້ຍ ມັນກໍຮອດແລ້ວເຮີ້ຍ. ມາ 13 13 ເນາະ. 13 ຮອດແລ້ວແຫຼະ ໃກ້ຊິຮອດ 2 ອາທິດພໍດີເນາະ ເກືອບຮອດ 2 ອາທິດ. ແມ່ນແຫຼະ ແມ່ນ. ອ້າວ ສົມມຸດວ່າບໍ່ມີກໍໃຜຊິເບິ່ງຊິແຍງບັດນີ້ເນາະ. ອອກຕົນຍາດໂຍມກໍບໍ່ມີຜູ້ໃດລົງແລ້ວເນາະ. ຈົນບໍ່ໄດ້ເປີດໄຟວ່າມືດອຶຄືຢູ່. ອ້າວ ມີຜູ້ມາຢູ່ມາເຊົາ ມີຜູ້ບົວລະບັດຂັດສີເນາະ. ໂດຍ ແມ່ນແຫຼະ. ໂອ້ ພໍ່ລາວແລ່ນໄປ ໄປໜອງບົວທາ ພໍ່ລາວກໍໄປ. ໂອ້ ໄປ ແລ້ວກໍແລ່ນຫາຄືເທື່ອສອງສາມເທື່ອ. ໂດຍ ພໍ່ນີ້ຍາກເອີຍ ຂ້ານ້ອຍກໍເມື່ອຍໄປແລ້ວ ລາວວ່າ ທາງໃດທາງໃຕ້ທາງເໜືອນີ້ ຂ້ານ້ອຍກໍໄປເບິດແລ້ວ ລາວວ່າ. ໂດຍ ແລ່ນໄປຫາຄືຈ່ອຍ ຄືຈ່ອຍ ກໍໄດ້ໂຕນກໍວ່າແມ່ນ ແມ່ນແຫຼະ ມາ 1 ເດືອນປາຍແລ້ວ ນາງກໍຍັງຂໍເສື້ອມານີ້ ຈະເຂົ້າຊອງແລ້ວ. ໂອ້ຍ ມັນກໍກວ່າແລ້ວແມ່ ເນາະ ກວ່າແລ້ວແຫຼະ. ເດືອນໃດເຮົາມາອັນຖວາຍເພີງສົບນະ? ອ້າຍ ເດືອນ 1 ຫຼືເດືອນ 2 ນີ້ແຫຼະ ແມ່ວ່າໄດ ຈັ່ງວ່າເຮົາບໍ່ຈື່ ໄດ້ 2 ເດືອນ. ດຽວນີ້ມັນເດືອນ 5 ແລ້ວແມ່. 3 ເດືອນ. ຈັ່ງວ່າບໍ່ຈື່. ເອີ ແລ້ວເພິ່ນກໍໂທ ແມ່ວ່າ ເອີ ໂອ້ຍ ໄດ້ບຸນໄດ້ກຸສົນນຳລາວເດີ ເມື່ອຍທ່ຽວ ສາທຸ ກຳລັງຕໍ່ແຖວ. ຕອນນີ້ທາງອັນຄູບາເພິ່ນກໍສັນເພນແລ້ວ ໂຮງທານ ໂຮງທານເປີດ ເຊີຍ ເຊີຍ ລູກແມ່ເຊີຍ ລູກແມ່ນາງ ກຳລັງຕີແມ່ຕະພືດຕະພືດ ຮີບມານະແມ່ລູກ. ເອົາເດີ ໄປຈັບເອົາເດີ ຈັບດີໆລູກ ຈັບດີໆ ດຽວມັນຊິຂວາງ. ໂດຍ ຕັກເອົາ ອອກໄປລູກ ອອກໄປ. ເອີ ເອົາ ຜູ້ລະສີ່ຫ້າໂຕ ເຮັດໂລດ. ທາງແມ່ຄົວເຮົາກໍເລັ່ງຕັກບາດນີ້. ເອີ ໂຕອີ່ເມົາອີກ ປຸງນີ້ ໝາກພິກຫັ້ນເດ ເອົາໝາກພິກບໍ່ ເອົາໃສ່ ເອົາໃຫ້ຄົນນະແມ່ ເອົາໃຫ້ຄົນນະແມ່. ຖ້າຢາກໄດ້ເຜັດກໍປຸງເອົາ. ເບິ່ງເດີ ຖ້າຢາກໃສ່ນ້ຳຕານຫວານກໍໃສ່ ໃສ່ຫຼາຍກໍເຜັດບໍ່ໄດ້ເດີ. ນ້ຳສົ້ມນ້ຳຫວານບໍ? ໂດຍ ເອົາມາໃຫ້ນ້ຳສົ້ມນ້ຳຫວານນີ້. ຜັກກັບກໍມີເດີ ຫຍຸບເອົາເດີ. ເດີ ຜັກກັບກໍມີເດີ. ໂອ້ຍ ໄມ້ ຄືວ່າໃສ່ຖົງແລ້ວຄືບໍ່ໄປກິນ. ໃສ່ເລີຍເອື້ອຍລົມ ເອົານະແມ່ເອື້ອຍລົມ. ແມ່ໃຫຍ່ນີ້ເອົາໄປກິນຕົວະ. ໂດຍ ເອີ ກິນໃຫ້ລູກໃຫ້ຫຼານແດ່ ບໍ່ເປັນບຸນຄ້ຳນຳຊູແດ່. ເອີ ຈັບດີຫຼາຍ ຈັບດີໆ ເອົາໄປນັ່ງກິນດີໆ. ຄູບາເພິ່ນກະ ມານັ່ງກິນແດ່ ຢ່າງນີ້ນະ. ຍ່າ ຍ່າ ສາທຸນີ້ເນາະ. ນີ້ ແມ່ທີ່ເຂົາຮູ້ແດ່. ເອີ ອ່ະ ເອີ ວ່າເອງຂໍຂອບອົກຂອບໃຈເດີແທນ ອັນອອກຕົນຍາດໂຍມພາຍໃນບ້ານໜອງແຕ້ເຮົາ ຫຼືວ່າບ້ານນາມ່ວງເຮົາ ຂໍຂອບອົກຂອບໃຈແທນອອກຕົນຍາດໂຍມທຸກຄົນພາຍໃນບ້ານ ບໍ່ວ່າເປັນພໍ່ແມ່ເຖົ້າແກ່ໃນໂຮມ ອົງການຈັດຕັ້ງບ້ານເດີ ຂໍຂອບອົກຂອບໃຈນຳເອື້ອຍນ້ຳທິບ ທີ່ວ່າໄດ້ມີຈິດສັດທາ ມາລ້ຽງອາຫານທ່ຽງ ຫຼືວ່າໂຮງທານເຂົ້າປຽກເນາະ ມື້ນີ້ເນາະ. ຂໍຂອບອົກຂອບໃຈເດີເອື້ອຍເດີ ໃຫ້ມີສຸຂະພາບແຂງແຮງ ຊື້ໄດ້ຂາຍມາ ເຮືອນຊານບ້ານຊ່ອງ ຂອງໄດ້ຢູ່ກິນ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ເດີໂຍມເອື້ອຍເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງຄວາມປາດຖະໜາຂອງເອື້ອຍຂອງອ້າຍທຸກປະການເດີ. ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ເງິນໄຫຼນອງທອງໄຫຼມາເດີເອື້ອຍເດີ. ຢູ່ດີມີແຮງ ຊື້ໄດ້ຂາຍໝານ ຫາເງິນກໍໃຫ້ຄ່ອງແຄ້ວ ການງານ ການເຮືອນ ການຊານ ທຸກສິ່ງທຸກຢ່າງ ໃຫ້ມີແຕ່ຄວາມປັບປຸງຊຸມເຢັນ ຢູ່ດີມີແຮງເດີ ທຸກຜູ້ທຸກຄົນ ໃນເຮືອນໃນຊານນັ້ນເດ້ ຂໍສາທຸ ສາທຸ. ແມ່ນ ສາທຸແຫຼະ. ແຊບ ແຊບ ໄດ້ຄົບຄວາຍເບິດລະບໍ່? ເຂົ້າປຽກໄດ້ເບິດລະບໍ່? ໂອ້ ເປັນໄດສີມື ແຊບຢູ່ບໍ່? ແຊບ ແຊບ. ໂອ້ ຂອບໃຈ ຂອບໃຈ. ອະລ່ອຍ ອະລ່ອຍເລີຍແມ່ໃຫຍ່ວ່າ. ແມ່ນ ອະລ່ອຍ. ໃສລະນາງແຕນ? ອ້າວ ຂອບໃຈຫຼາຍໆເດີ. ສາທຸ ຢູ່ດີມີແຮງ ສຸຂະພາບເຂັ້ມແຂງ ລວຍ ລວຍຂຶ້ນກວ່າເກົ່າ. ໂດຍ ແມ່ໃຫຍ່ວ່າຂອບໃຈໄປທາງອັນເຈົ້າພາບໂຮງທານ ກໍຄືເອື້ອຍນ້ຳທິບກັບອ້າຍລູຫັ້ນແຫຼະເນາະ. ຫຍັບເຂົ້າອີກໜ້ອຍຕິ ຜູ້ນີ້ນະ ເຖິງຢູ່ບໍ່? ເອີ ຊິດຂ້າງເອົາກັນ ນີ້ ເປີດແວ່ນລະບາດນີ້ແມ່ຊ່ອງ. ເປັນໄດເຈັບຕາຊັ້ນບໍ່? ເອີ ເພິ່ນລອກຕາ. ກ່ອນໄປບໍ່ໄດ້. ໂດຍ ໂດຍ ເອົາ ເອົາ ເອົາ. ເອົາໄປໄດ້ ກຸ່ມເດັກໆນີ້ແຊບບໍ່? ສະບາຍດີ ເຖົ້າ. ໂອ້ຍ ຄືຮູ້ຈັກຄວາມແທ້ຫວາ ຄືມີແຕ່ຜູ້ເວົ້າກ້ຽງໆແທ້ຫວານີ້. ໃຜບໍ່ອີ່ມເອົາໃໝ່ໄດ້ເດີ ເພິ່ນວ່າ. ໂດຍ. ເອົາກິນ ໃນໃສນ້ອງຄືບໍ່ເອົາມານຳ? ກິນແລ້ວລະຈັ່ງຂໍເມືອໃຫ້ນ້ອງນຳເດີ. ນ້ອງກິນເປັນລະບໍ່ນ້ອງນະ? ເອີ ນ້ອງຍັງກິນບໍ່ທັນເປັນ. ຮູ້ຈັກຄວາມເລີຍເດັກນ້ອຍບ້ານນີ້ ນົກແຊວໆ. ແຊບບໍ່ກອບປີ້? ໂອ້ຍ ສຸດຍອດເລີຍກອບປີ້ວ່າ. ມາ ສະບາຍດີອາໝວຍ. ເອີ ແຊບບໍ່? ແຊບແລ້ວ ຢ່າຮື້ຊີ້ນຂຶ້ນນຳຕິເຮີ້ຍ ແຊບກໍໄດ້ ເພິ່ນອາຍ. ເອົາກິນ ກິນ ເອີ ແຊບລະກິນ. ແມ່ໃຫຍ່ນະ ຄັກຢູ່ດອກເນາະ ແມ່ໃຫຍ່ເນາະ. ມັກ ຄື ເພິ່ນວ່າອະລ່ອຍ. ເບິ່ງເພິ່ນຄືຊິກິນສຳບາຍແດ່ນະ. ຄືກັນປາກຜູ້ເຖົ້າ. ເອີ ຖືກປາກຜູ້ເຖົ້າ. ຂອບໃຈເດີ. ໂດຍ ໂອ້ຍ ສາທຸແຫຼະ ສາທຸ. ເປັນພອນແກ້ວພອນທິບສົ່ງເຖິງເອື້ອຍນ້ຳທິບກັບອ້າຍລູເດີ ສາທຸແລ້ວ. ລ້ຽງກ່ອນປີໃໝ່ ລ້ຽງບ້ານເຮົາກໍສາທຸ. ໂອ້ ປີໃໝ່ມາໃຫ້ລວຍໆເຮັງໆກັນເດີ. ໂດຍ ໂດຍ. ທອງໄຫຼເຂົ້າກະເປົາ ຫຼັ່ງໄຫຼເຂົ້າມາ ເພື່ອໄດ້ແຈກບ້ານເຮົາກິນ. ໂດຍ ສາທຸ. ລ້ຽງກ່ອນປີໃໝ່ເດີ. ໂອ້ ໂດຍ ໂດຍ. ເຂົ້າປຽກ 10 ໂລໄດ້ເນາະເອື້ອຍ ແມ່ນບໍ່? 17. ໂອ້ ເພິ່ນນະ ເຮົານະລົງເດ້ຫາ 17 ພຸ້ນ ມັນບໍ່ໄດ້ແມ່ນຫ້ອງໜ້ອຍເດີນີ້ພຸ້ນ. ເອົາກິນ ກິນ ຄິງ. ມາກິນເດີແມ່ ແມ່ຄອມ. ໂດຍ ໂດຍ ໂດຍ. ຕັກແລ້ວ ເອື້ອຍຕຸກຕັກໃຫ້ແລ້ວແລ້ວ. ແມ່ນໃນກະຕ່າເຈົ້າຫັ້ນແຫຼະ. ຫັ້ນແຫຼະ. ພຸ້ນນະ ຍັງໃຫ້ແມ່ໃຫຍ່ແລ້ວ ມັນຍັງເທົ່າຄອມພຸ້ນ ເພາະວ່າ ຫາກິນເຂົ້າກໍໄດ້ບັດນີ້. ມາເດີເຊີຍ ມາ ມາກິນເຂົ້າ ກິນເຂົ້າ. ມາຫາກິນເຂົ້າໃກ້ໆລະບ່າວ ໄປເຫັນແກງໜໍ່ໄມ້. ມາເດີພີ່ນ້ອງ ມາກິນເຂົ້ານຳກັນເດີ ບາດນີ້ເດີ. ກິນເຂົ້າທ່ຽງ ກິນເຂົ້າທ່ຽງແລ້ວຈັ່ງຊິໄປອັດເຂົ້າປຽກ. ໂດຍ. ນີ້ກໍເປັນປະຕູໂຂງ ແລະກະພະຍານາກສອງອົງເນາະທຸກຄົນ. ກໍເປັນອັນ ເຈົ້າພາບເຈົ້າສັດທາສ້າງໂດຍເອື້ອຍນ້ຳທິບ ແລະກະອ້າຍລູ ຈາກ USA ເນາະ. ເພິ່ນໄດ້ສ້າງປະຕູໂຂງ ແລະກະພະຍານາກໃນທາງເຂົ້າໄວ້ສອງອົງເນາະ ຢູ່ທີ່ວັດບ້ານໜອງແຕ້ ເມືອງໄຊພູທອງ ແຂວງສະຫວັນນະເຂດເຮົານີ້ແຫຼະ. ຫຼັງຈາກທີ່ແມ່ຄອມກິນແລ້ວທຸກຄົນເອີຍ ເບິ່ງແດ່ນີ້ ທາງແມ່ໃຈເພິ່ນກໍຫໍ່ໃຫ້ອີກໄດ໋ ເມືອໃຫ້ແມ່ເຖົ້າຖົງໜຶ່ງ ໃຫ້ເຖົ້າຄອມຖົງໜຶ່ງ ແລ້ວກໍຊິໄປແວ່ໃຫ້ອັນລູກສາວເອື້ອຍທິບເນາະ ນາງມີບຸນຫັ້ນຖົງໜຶ່ງ ແມ່ໃຈເພິ່ນວ່າ. ໂຮງທານເອື້ອຍມື້ນີ້ກໍສຳເລັດຈົບງາມໄປດ້ວຍດີ. ດີ. ໂອ້ຍ ຢູ່ນຳກົກກະບອງເພັດນີ້ບໍ່ນີ້ນະ? ບໍ່ລອຍ ໜ້າຍິ້ມແລ້ວ. ສະບາຍດີ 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 ສະບາຍດີເດີ. ໂອ້ຍ ອາກະບໍ່ປົກຮອດກົກ. ສະບາຍດີພີ່ນ້ອງ. ພຸ້ນນະ ຢູ່ນຳກົກກະບອງເພັດ ມັນແມ່ທິບນີ້ ລາງໆ ລາງໆ ນີ້ເບາະ ມົບກຸຈູດກຸຈູດນະ. ເບິ່ງ ເຂົ້າປຽກ. ໂອ້ຍ ໄດ້ເຂົ້າປຽກ ເຂົ້າປຽກແມ່ທິບກັບພໍ່ລູເພິ່ນຕັ້ງໂຮງທານພຸ້ນນະ. ຈະມາສຽງເອຟເຟັກຢູ່ນີ້ນະ ອະລ່ອຍ. ສອນຄວາມຢູ່ນີ້ບໍ່? ເອົ້າ ກິນຜ່ານນ້ຳນົມເດີໂຕເດີ. ໂດຍ. ເຈົ້າບໍ່ທັນໄດ້ແຈະໃຫ້ຕາວ່າເອື້ອຍ ແນວກິນເອົາໃຫ້ກິນແລ້ວ. ກິນເຂົ້າເລີຍເດ້. ເອີ ຊິກິນໄດ້ຢູ່ຊັ້ນນີ້. ຈັກແຫຼະ. ເຂົ້າປຽກບໍ່ໄດ້ຊື້ໃຫ້ກິນ ຢ້ານ ຢ້ານ ເອົາ ຍຳລູກຊີ້ນນີ້ປ້ອນກັບເຂົ້າ ເອົາມຸກ ກິນລະເຂົ້ານະ ຖືເອົາ ຖືເອົາ ບາຍດີພ້ອມ ສະບາຍດີປ້າລຸງ ກິນລະເຂົ້ານະ ເອົາໄປກິນ ຫາກໍມາແຕ່ ເຂົ້າເພນ ກິນເບິດບໍ່ຜູ້ດຽວນະ ບໍ່ເບິດດອກ ຖ້ວຍບັກໃຫຍ່ ໂອ້ ກິນເບິດຫັ້ນທ້ອງແຕກພໍດີ ກິນເບິດຫັ້ນມັນກໍໂຕໃຫຍ່ກວ່ານີ້ແຫຼະ ຖົງຢາງມັນຊິປິວໄປ ມັນອັນ ມັນຊອດ ມັນຊອດ ເອົາຖ້ວຍມາແບ່ງ ນະ ອະລ່ອຍ ເຮີ້ຍ ແນມນຳ ເພາະວ່າ ບໍ່ ກິນເປັນບໍ່ ນາງມີບຸນ ແມ່ເພິ່ນວ່ານາງຍິ້ມຍາກ ແມ່ເພິ່ນວ່າ ມັນບໍ່ມີຍິ້ມຈັກເທື່ອຫັ້ນນະ ນະ ເນາະ ເບິ່ງ ມີແຕ່ເບິ່ງ ມີແຕ່ເບິ່ງຫາບໍ່ຍິ້ມພຸ້ນນະ ຖອນຫາຍໃຈ ເອີຍ ຖອນຫາຍໃຈ ຫາຍໃຈຜືດ ຫາຍໃຈຕັນ ບໍ ໂອ້ຍເນາະ ເຮັດແນວໃດຢູ່ແຕ່ລະມື້ແຕ່ລະເວັນນະບໍ ແນວນີ້ ຢູ່ນັ້ນແຫຼະ ວ່າຊິອາບນ້ຳໃຫ້ ນັ່ງຂອງມອກຂອງມອກແນວນີ້ນະ ຫາກໍຕື່ນແຕ່ນອນໄດ້ລະ ນັ່ງໝັ້ນແຫຼະ ເລີ່ມໝັ້ນໄດ້ນັ່ງເຫິງລະ ມີແຕ່ເລີ່ມຈາກຄານແລ້ວບາດນີ້ກໍ ຍໍກົ້ນກະເດກະເດ ໂອ້ຍ ເອົາ ຂອບໃຈແມ່ທີບກັບພໍ່ລູແດ່ ໄປ ຂອບໃຈແມ່ທີບກັບພໍ່ລູຫຼາຍໆເດີທີ່ລູກ ເອົາເຂົ້າປຽກມາໃຫ້ ມາສູ່ອີຫຼ້າກັບເອື້ອຍໝົກກິນນະລູກ ໃຫ້ແມ່ຢູ່ດີມີແຮງ ໃຫ້ແມ່ກັບພໍ່ຢູ່ດີມີແຮງເດີ ລ່ຳລວຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າຕະຫຼອດໄປເດີ ເຮັງໆລວຍໆ ຄ້າຂາຍປະກັນໄພ ໃຫ້ມີລູກຄ້າຫຼາຍໆເນາະລູກ ເນາະ ເພິ່ນເບິ່ງ ເນາະ ເບິ່ງຈົນຕາບໍ່ ເບິ່ງປານບໍ່ເຄີຍເຫັນກັນແທ້ນີ້ນະ ເວີຍ ເວີຍ ປະ ປະ ໄປບໍ່ ປະ ປະ ອີຫຼອຍຄົນຮູ້ ໄປບໍ່ ມາ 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 ໄປຈອບແມ່ຕູ້ວ່າໄຫ້ ຢ້ານ ຢ້ານແມ່ຕູ້ແລ້ວ ເຫິງໆກໍບໍ່ເຫັນກັນເທື່ອໜຶ່ງ ໄປທິດລະເທື່ອ ສຳລັບໂຮງທານຂອງເອື້ອຍນ້ຳທິບກັບອ້າຍລູ ມື້ນີ້ກໍໂຮງທານເຂົ້າປຽກເນາະ ກະສຳເລັດລຸລ່ວງໄປດ້ວຍດີເນາະ ລາບລື່ນຈົບງາມ ຍາດຕິພີ່ນ້ອງຜູ້ລົງໄປກິນມື້ນີ້ກະ ໂອ້ຍ ຄັກແນ່ພີ່ນ້ອງເອີຍ ກິນແລ້ວກະໄດ້ໝົກໄດ້ຫໍ່ເມືອໃຫ້ລູກໃຫ້ຫຼານນຳ ຄືແມ່ຄອມນີ້ແຫຼະນີ້ ແມ່ຄອມກະໄດ້ໝົກໄດ້ຫໍ່ມາໃຫ້ເຖົ້າຄອມເນາະ ແມ່ໃຈເພິ່ນແຕ່ງໃຫ້ລຽບຮ້ອຍ ແຊບບໍ່ຄອມ? ແຊບ ສະບາຍດີນະຕິແຫຼະ ມືເພິ່ນວ່າ ສີມືປ້າໃຈແຊບເນາະ ສີມືປ້າໃຈກັບອັນປ້າໃບໝ່ອນ ປ້າສົດຈົນບໍ່ວາງບ່ວງເລີຍ ແຊບແຮງ ຊິກິນເບິດບໍ່ຫະ? ກິນເບິດບໍ່ຫະ? ເບິດບໍ່ຄອມ? ບໍ່ວ່າງເວົ້າເລີຍ ເຊີຍເລີຍ ຂີ້ຄຸຍຄັກເນາະ ໄດ້ກິນເຂົ້າປຽກກໍໄດ້ ສະບາຍດີໃຫ້ແດ່ກວ່າຈັກບາດ. ໂອ້ຍ ເອົາ ພົບພໍ້ກັນຄລິບໜ້າພີ່ນ້ອງ ກ່ອນຊິຈົບຄລິບນີ້ກະຂອບບຸນຂອບຄຸນເອື້ອຍນ້ຳທິບ ແລະກະອ້າຍລູຈາກ USA ຫຼາຍໆເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີອາຍຸໝັ້ນຂວັນຍືນເດີ ແລະທີ່ຂາດບໍ່ໄດ້ເນາະ ກະຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ຊ່ອງຢູທູບ ຊ່ອງອັນຕຳຫຼວດສຸວັນຢູ່ຕ່າງແດນເນາະ ເຂົ້າໄປພິມຄົ້ນຫາເລີຍເນາະ ເປັນພາສາລາວ ແລ້ວກໍເປັນພາສາອັງກິດເນາະ ເຂົ້າໄປກົດໄລ ກົດແຊ ກົດຕິດຕາມໃຫ້ເອື້ອຍກັບອ້າຍແດ່ເດີພີ່ນ້ອງ ຂອບມົກຂອບໃຈລ່ວງໜ້າຫຼາຍໆ ສຳລັບພີ່ນ້ອງທຸກທ່ານທີ່ເຂົ້າໄປກົດໄລ ກົດແຊຊ່ອງຂອງເອື້ອຍເພິ່ນເນາະ ເອົາ ສຳລັບຄລິບນີ້ ສະບາຍດີເດີ.